ເອົາ ສະບາຍດີ ສະບາຍດີ ບັນດາຜູ້ຕິດຕາມຮັບເບິ່ງຮັບຊົມ ອ້າຍບ່າວເພັດ ຫຼືວ່າ FC ຖືວ່າດົນແລ້ວທີ່ຫ່າງເຫີນຈາກ FC ຫຼືວ່າຫ່າງເຫີນຈາກໜ້າຈໍໂທລະສັບ ບໍ່ໄດ້ມາອັບເດດໃຫ້ພີ່ນ້ອງເຮົາ. ມື້ນີ້ມີເວລາ ຍາດເວລາ ກໍເລີຍໄດ້ມານຳພາ FC ມາເບິ່ງບັນຍາກາດ ຫຼັງຈາກເລີກວຽກເລີກງານ. ນອກຈາກນັ້ນກະຫຼັງຈາກຟ້າຝົນຊົນລະທານຕົກລົງມາໃນບໍລິເວນຂອບເຂດສວນ ກະຄືທາງເມືອງສັງທອງ ແຕ່ວ່າບໍ່ເຖິງ ບໍ່ທົ່ວເນາະພີ່ນ້ອງ. ຕົກໄປເປັນໄລຍະໄລຍະຂອງຂອບເຂດແຕ່ລະບ້ານ ບາງບ້ານກໍບໍ່ຕົກ ກະຊິຕົກປະມານຢູ່ໜ້ອຍໜຶ່ງ. ກະເຊັ່ນເຄີຍພີ່ນ້ອງເນາະ ຖືວ່ານຳພາພີ່ນ້ອງມາອັບເດດ ຫຼືວ່າຄວາມປ່ຽນແປງ ກະຄືຈຸດທຳເລ ຈຸດທຳເລ ຫຼືວ່າຄອກແບ້ຂອງອ້າຍບ່າວເພັດ ໃນໄລຍະຜ່ານມາເນາະ ຖືວ່າໄດ້ເຮັດຄອກແບ້ ແຕ່ວ່າຍ້ອນປະສົບການ ຫຼືວ່າການປູພື້ນໃນຂັ້ນເບື້ອງຕົ້ນ ຂາດແຄນຫຍ້າ ກໍເລີຍວ່າໄດ້ຕັດສິນໃຈເອົາອອກເນາະ. ໄລຍະຜ່ານມາກໍໄດ້ອັບເດດໃຫ້ພີ່ນ້ອງເຮົາເບິ່ງຄວາມເປັນຈິງ ເບິ່ງສະພາບການລ້ຽງສັດຂອງຂ້າພະເຈົ້າຢູ່ແລ້ວເນາະ. ສະນັ້ນຈຶ່ງໄດ້ແກ້ບັນຫາ ກໍຄືທຳການປູກຫຍ້າຄືນກ່ອນ. ແຕ່ວ່າອັນນີ້ແມ່ນວ່າຊິປູກຫຍ້າ ແຕ່ວ່າສຸດທ້າຍລະປູກມັນຕົ້ນລອງເບິ່ງກ່ອນເນາະ. ປີຊິມາ ຊ່ຳຊາຕົ້ນໄມ້ໃຫຍ່ ຈັ່ງຊິປູກຫວ່ານແກ່ນຫຍ້າ ເພາະວ່າຫຍ້າເປັນພືດພັນທີ່ປະມານ 2 ເດືອນ 3 ເດືອນ ຖືວ່າກະໃຫຍ່ເນາະ ຈະບໍ່ຄືຕົ້ນໄມ້. ອັນນີ້ອ້າຍບ່າວເພັດໄດ້ນຳຈຸດປະສົງຢາກໄດ້ທັງສະໜາມຫຍ້າ ແລ້ວກະຕົ້ນໄມ້. ອັນນີ້ເປັນໄມ້ເບ້ຍໄມ້ຂະຍຸງເນາະ ມາດຕະຖານ ເບ້ຍໄມ້ຂະຍຸງເປັນຈຸດເປັນຈຸດ ເພື່ອເປັນຮົ່ມໃນຕະໜ້າຫ້າສີ່ ເພື່ອເປັນຮົ່ມໃນສອງພາກຂ້າງທາງ ອັນປູກໄປໄລຍະໄປນະ. ຕົ້ນນັ້ນກໍຖືວ່າໄດ້ 2 ປີປາຍ 3 ປີເນາະ. ໄລຍະຜ່ານມາແບ້ມັນກັດ ກໍເລີຍວ່າບໍ່ໄດ້ປົງພໍປະມານ. ສະນັ້ນມາປີນີ້ອ້າຍບ່າວເພັດໄດ້ປ່ຽນແຜນ ລອງທົດລອງຫວ່ານແກ່ນຫຍ້າ. ຖືວ່າໃນໄລຍະຜ່ານມາຖືວ່າບໍ່ປະສົບຜົນສຳເລັດມາດຕະຖານ. ອັນນີ້ເປັນການທົດລອງ ແລ້ວກໍເປັນບົດຮຽນໃຫ້ເຮົາຮູ້ຈັກຜິດຈັກຖືກ ແລ້ວກໍນຳມາປັບປຸງນຳໃຊ້ ເພື່ອເປັນບົດຮຽນໃນຕໍ່ໜ້າຫ້າສີ່ໄປເນາະ. ເພື່ອປັບປຸງຢາກໄດ້ຕາມຈຸດປະສົງ ເປັນຮົ່ມຕົ້ນໄມ້ ຫຼືວ່າເປັນທາງອຸໂມງຕົ້ນໄມ້ລຽບໄປ ຂຶ້ນໄປຫາຖຽງສູງໆຂອງອ້າຍບ່າວເພັດເນາະ. ອັນນີ້ຈຸດປະສົງຢາກໄດ້ ທາງກ້ຳກົວອ້າຍບ່າວເພັດກະເຄີຍໄດ້ຖ່າຍໃຫ້ FC ເບິ່ງແລ້ວເນາະ ວ່າອ້າຍບ່າວເພັດໄດ້ປູກຂ່າປູກອີ່ສັງຂຶ້ນໄປລຽບໄປເນາະ. ຖືວ່າປູກໃນຍາມແລ້ງເດືອນ 5 ພີ່ນ້ອງ ຝົນບໍ່ມີ ແຕ່ວ່າດີ ຈຸດດີຖືວ່າບໍ່ຕາຍ. ຝົນອອກມາແລ້ວກະແຕກໜໍ່ປົ່ງຂຶ້ນມາເນາະ. ອ້າຍບ່າວເພັດປູກໄປລຽບໄປ ຕາມດ້ວຍເບ້ຍໄມ້ ຕາມດ້ວຍເບ້ຍໄມ້ແຕ່ລະຈຸດ ເບ້ຍໄມ້ກິນໝາກ ເບ້ຍໝາກຂຽບ. ໂຕນີ້ແມ່ນຫຍ້າພີ່ນ້ອງເອີຍ ຫຍ້າລູຊີເດີ ອ້າຍບ່າວເພັດທົດລອງນະ ທົດລອງ ຂ້າພະເຈົ້າທົດລອງມາວ່າມັນຫວ່ານແກ່ນຫຍ້າໂດຍທີ່ບໍ່ໄດ້ໄຖເນາະ ມັນຈະອອກບໍ່ ແລ້ວກະບໍ່ໄດ້ໄຖ ບໍ່ໄດ້ຈູດອະນາໄມ. ຫຍ້າກຳລັງຂຶ້ນມາ ອ້າຍບ່າວເພັດກະຫວ່ານໃສ່ແລ້ວ ຫຼັງຈາກນັ້ນກະໄດ້ຕັດຫຍ້າທີ່ປົກຫຸ້ມ. ມັນຈະເປັນແນວໃດ ເບິ່ງຕິດຕາມ. ອ້າຍບ່າວເພັດກະບໍ່ເຄີຍໄດ້ທົດລອງເຮັດຈັກເທື່ອວ່າຈະຂຶ້ນຫຼືບໍ່ເນາະ. ສຳລັບຕອນນີ້ແມ່ນໄດ້ຕັດ ອອກກະອອກແບບຫ່າງໆໄປເນາະ ມາດຕະຖານເນາະ ມາຢ່າງຈ້າງຈິງໄປ. ແຕ່ວ່າຊິໄດ້ຫຼືບໍ່ຫັ້ນ ກະເບິ່ງວ່າຊິອອກຫຼາຍປານໃດ. ກະບໍ່ຄັກທໍ່ເຮົາໄຖເດີພີ່ນ້ອງເດີ ບໍ່ຄັກທໍ່ເຮົາໄຖ. ຖ້າເຮົາໄຖແລ້ວ ເຮົາອາດຈະອອກດີ ຫຼືວ່າໄດ້ຮັບຜົນດີເນາະ. ສຳລັບໂຕນີ້ແມ່ນອ້າຍບ່າວເພັດບໍ່ໄດ້ຕັດ ລອງທົດລອງເບິ່ງວ່າຈະເປັນຄືແນວໃດ. ແຕ່ວ່າກໍອອກດີຢູ່ ບ່ອນທີ່ແປນເນາະ, ບ່ອນທີ່ບໍ່ແປນກໍອອກຢູ່ສ່ວນໃດສ່ວນໜຶ່ງ, ກໍບວກໃສ່ຄວາມງາມຂອງຝຸ່ນ ກໍຄືຂີ້ແບ້ທີ່ໄຫຼມາເດ້ ມັນກໍເລີຍໃຫຍ່ໄວ ໃຫຍ່ໄວ. ຈະໃຫຍ່ທັນຕົ້ນຫຍ້າຊະນິດອື່ນບໍ່ ກໍບໍ່ແນ່ໃຈ, ເປັນການສຶກສາແລ້ວກໍທົດລອງເບິ່ງ ປີຊິມາຖ້າໄດ້ໂຕໃດໄດ້ຜົນເນາະ, ອ້າຍບ່າວເພັດຈະນຳໃຊ້ບົດຮຽນໂຕນັ້ນ ເພື່ອໃນການປູກພັດທະນາພັນຫຍ້າຕໍ່ໄປເນາະ. ອອກເປັນລັກສະນະແນວນີ້ເນາະພີ່ນ້ອງເນາະ, ອອກໄປຢູ່ ແຕ່ວ່າຫາກຕົ້ນໃດໃຫຍ່ໄວກະສູງ ວິດຫຍ້າແລ້ວກະສູງ, ແຕ່ວ່າຈະໄດ້ຮັບຜົນບໍ່ ຈະເປັນແກ່ນບໍ່ ໃນໄລຍະເດືອນຕໍ່ໄປເນາະ, ເຮົາຈະມາເບິ່ງຕິດຕາມເບິ່ງນຳກັນວ່າເປັນຄືແນວໃດນັ້ນ. ໂຕນີ້ອ້າຍບ່າວເພັດຈະບໍ່ໄດ້ຕັດຫຍ້າອີກ ປະປົນກັນເລີຍ ຈະເປັນຄືແນວໃດເນາະ, ຈະໄດ້ຮັບຜົນຫຼືບໍ່ ແມ່ນໄປໝົດມາດຕະຖານເນາະ. ອັນນີ້ເປັນການທົດລອງໃນການປູກຫຍ້າຂອງອ້າຍບ່າວເພັດ ໂດຍສະເພາະກໍເປັນຫຍ້າລູຊີເນາະ ລູຊີ. ສະເພາະສວນມັນຕົ້ນ ກໍຄືວ່າງາມເນາະ, ເປັນດິນທີ່ບ່ອນໃດທີ່ບໍ່ຕາຍກໍງາມ, ງາມອີ່ຫຼີພີ່ນ້ອງ. ໃນບໍລິເວນຄອກແບ້ເນາະ, ອ້າຍບ່າວເພັດກໍໄດ້ເອົາແນວຫຍ້າມູລາໂຕ້ມາທົດລອງປູກໃສ່ ເປັນຈຸດເປັນຈຸດໄປພີ່ນ້ອງ. ລອງເບິ່ງວ່າອາດຈະໄດ້ຫຼືບໍ່. ເຊິ່ງປີກາຍນີ້ລະແມ່ນປູກຕອນຍາມແລ້ງ ລະກະຂຶ້ນມາໜ້ອຍໜຶ່ງລະແບ້ກັດກິນ, ຖືວ່າຕົ້ນຕາຍກະຕາຍບໍ່ໄດ້. ມາປີນີ້ລອງປ່ຽນແຜນໃໝ່ ລອງທົດລອງເບິ່ງວ່າຈະຖືກດິນຫຼືບໍ່ເນາະ. ນີ້ເປັນຈຸດໄປເລີຍພີ່ນ້ອງ, ແຕ່ວ່າກະຊິໄດ້ຫຼືບໍ່. ແຕ່ລູຊີກຳລັງແຕກເນາະ, ລູຊີກຳລັງແຕກ. ອັນນີ້ເປັນການທົດລອງເດີພີ່ນ້ອງເດີ. ຖ້າວ່າໄດ້ຮັບໝາກຜົນແນວໃດ ຈະອັບເດດໃຫ້ພີ່ໃຫ້ນ້ອງເບິ່ງຕື່ມວ່າ ລູຊີກັບມູລາໂຕ້ນີ້ຈະເປັນຄືແນວໃດ, ໂຕໃດຈະໄດ້ຮັບຜົນດີກວ່າກັນເນາະ. ຄຽງຄູ່ກັບສະພາບຕາເວັນຄ່ອຍຄ່ຳຈະລົງແລງແລ້ວພີ່ນ້ອງ. ບັນຍາກາດມື້ນີ້ກໍຍັງງາມຄືເກົ່າ, ແຕ່ລະໜ່ວຍພູປົກຫຸ້ມໄປດ້ວຍສາຍໝອກ ຫຼືວ່າອາຍຄວັນຂຶ້ນຕາມລະໜ່ວຍພູ. ບວກໃສ່ຕາເວັນໃກ້ຈະຕົກດິນ, ກໍເປັນບັນຍາກາດທີ່ງາມໆ ພີ່ນ້ອງເນາະ. ເປັນຈັ່ງໃດກະແລ້ວແຕ່ເດີພີ່ນ້ອງເດີ, ສູ້ກັບວຽກກັບງານ, ຈະຢູ່ໃກ້ຢູ່ໄກທາງໃດກໍແລ້ວແຕ່, ຜູ້ທີ່ຕິດຕາມຮັບເບິ່ງຮັບຊົມອ້າຍບ່າວເພັດ. ມື້ນີ້ເອົາສ່ຳນີ້ສາກ່ອນພີ່ນ້ອງເນາະ. ຂໍໃຫ້ພອນພວກທ່ານຈົ່ງມີສຸຂະພາບແຂງແຮງ. ຍາມມື້ແລງກິນເບຍໃຫ້ໄດ້ຄືເກົ່າເດີພີ່ນ້ອງເດີ. ສຳລັບມື້ນີ້ ສະບາຍດີ.